ໃນວິດີໂອນີ້ກໍຈະມາສອນວິທີການຕັ້ງຄ່າຂະໜາດຂອງໃບບິນເນາະ. ໃນເຄສນີ້ເຮົາຈະມາລອງຍົກຕົວຢ່າງໃຫ້ເບິ່ງ ຄືຂະໜາດບິນເຮົາອາດຈະເປັນຂະໜາດ 80 ເນາະ ຫຼືວ່າ A4 A5 ຫຍັງກໍແລ້ວແຕ່ ແຕ່ວ່າໂຕນີ້ເນາະ ຕອນເລີ່ມຕົ້ນມັນເລີ່ມທີ່ຂະໜາດ 80 ຄູນ 80 ໃຫ້ເນາະ. ສົມມຸດວ່າເຮົາທຳການປ່ຽນເຈ້ຍເນາະ ເຮົາຢາກໄດ້ເຈ້ຍທີ່ມັນນ້ອຍລົງເນາະ ຂະໜາດບິນທີ່ມັນນ້ອຍລົງຫັ້ນ ເຮົາເລືອກທີ່ 58 ນີ້ເນາະ ແລ້ວເຮົາກໍພິມເນາະ ເຮົາພິມໄດ້ເນາະ ແຕ່ວ່າບັດເວລາເຮົາໂຫຼດບິນຂຶ້ນມາເທື່ອໜ້າ ມັນຈະຢູ່ 80 ຢູ່ຄືເກົ່າເນາະ. ໃນເຄສນີ້ເຮົາຈະມາຕັ້ງຄ່າໃຫ້ມັນເປັນຄ່າເລີ່ມຕົ້ນຢູ່ໂຕ 58 ນີ້. ວິທີຕັ້ງຄ່າກໍຄືໃຫ້ເຮົາເຂົ້າມາທີ່ເມນູຕັ້ງຄ່າເນາະ ເລື່ອນລົງມາເລື້ອຍໆ ເຫັນເມນູຕັ້ງຄ່າ ກົດທີ່ຕັ້ງຄ່າໃບບິນ. ໃນສ່ວນນີ້ເນາະ ເລືອກເປັນ 58 ຫຼັງຈາກນັ້ນເຮົາກໍບັນທຶກ. ຫຼັງຈາກເຮົາບັນທຶກແລ້ວເນາະ ເວລາເຮົາໄປຂາຍ ຫຼືເຮົາພິມບິນລ່າສຸດເບິ່ງກໍໄດ້ ເຮົາເບິ່ງຂະໜາດມັນ ສັງເກດວ່າຄ່າເລີ່ມຕົ້ນມັນຈະເປັນໂຕ 58 ເນາະ. ໂຕນີ້ກໍແມ່ນວິທີການຕັ້ງຄ່າຂະໜາດໃບບິນເນາະ ເບື້ອງຕົ້ນ.